ສະບາຍດີທຸກຄົນເນາະ, ມື້ນີ້ບ່າວຕີຊິພາໄປຢາມກັບ ບ່າວຕີໃສ່ມື້ວານນີ້ເນາະ, ໃສ່ແລ້ວບໍ່ໄດ້ຖ່າຍເນາະ ເພາະວ່າໄຟໂທລະສັບເບິດເນາະ. ນີ້ບັນຍາກາດຕອນເຊົ້າ ໄປເບິ່ງກັນເລີຍເດີວ່າຊິຖືກຫຼືບໍ່ຖືກເນາະ. ດຽວຕິດຕາມເບິ່ງນຳກັນເນາະວ່າບ່າວຕີຊິໝານຫຼືບໍ່ໝານເນາະ. ໂອເຄ ໄປເບິ່ງກັນເລີຍທຸກຄົນ. ມື້ນີ້ໝາຍຂອງເຮົາກໍຄືໃສ່ຢູ່ໄຮ່ເຂົ້າເນາະ, ໄຮ່ເຂົ້າ ແລ້ວກໍມີສວນສາລີເຂົາເຈົ້າເນາະ. ໂອເຄ ດຽວເຮົາໄປເບິ່ງກັນເລີຍເນາະ. ໂອເຄທຸກຄົນ ດຽວເຮົາໄປເບິ່ງຫຼັງແລກກັນເລີຍເນາະ ວ່າຊິຖືກຫຼືບໍ່ຖືກເນາະ. ເຮົາໃສ່ນີ້ເດີ ໄປປຸ້ນເບິ່ງນຳກັນວ່າຊິຖືກບໍ່. ບໍ່ຖືກເນາະ. ເກັບ ເກັບ ເກັບ. ມາລຸ້ນເບິ່ງຫຼັງຕໍ່ໄປເນາະ, ຫຼັງທີສາມເນາະ ວ່າຊິຖືກຫຼືບໍ່ຖືກ. ເອົ້າ ກັບ ເອົ້າ ກັບຫຼັນ. ໂອ້ ຫຼັນບໍ່ຖືກ ຖືກແຕ່ຫາງ. ໂອ້ ເສຍດາຍ ເສຍດາຍ. ຖືກແຕ່ຫາງເນາະ ໜູມັນຫຼຸດໄປ. ໂອ້ ເສຍດາຍ ເສຍດາຍ. ບໍ່ເປັນຫຍັງເນາະ, ດຽວເຮົາມາເບິ່ງຫຼັງຕໍ່ໄປເນາະ. ໂອເຄ ດຽວເຮົາມາລຸ້ນເບິ່ງຫຼັງທີສີ່ເນາະ. ເອົ້າ ກັບຫຼັນ. ຖືກໜູນ້ອຍເນາະ ຕະໝົດຕອມ. ໂອເຄ ແຕ້ມແລກມາລະ. ໂອເຄ ດຽວເຮົາມາລຸ້ນເບິ່ງຫຼັງຕໍ່ໄປເນາະ. ໂອເຄ ດຽວເຮົາມາລຸ້ນເບິ່ງຫຼັງຕໍ່ໄປເນາະ. ໃສ່ຢູ່ແຖວນີ້. ເອົ້າ ບໍ່ເຫັນກັບ. ໂອ້ ຖືກລະ. ນີ້ເນາະທຸກຄົນ ເປັນໜູນ້ອຍເນາະ ຕະໝົດຕອມລະ. ແຕ້ມທີສອງມາລະ ໄດ້ປີ້ງແລ້ວທຸກຄົນ. ແຕ້ມທີສອງມາລະ. ໂອເຄ ດຽວເຮົາມາລຸ້ນເບິ່ງຫຼັງຕໍ່ໄປເລີຍເນາະ ວ່າຊິຖືກຫຼືບໍ່ຖືກ. ເຮົາໃສ່ຢູ່ນີ້ເນາະ. ເອົ້າ ບໍ່ເຫັນກັບ. ເອົ້າ ນັ້ນ ຖືກແລ້ວ. ນີ້ ໜູໃຫຍ່ເນາະ ກໍຖືວ່າພໍໃຊ້ໄດ້ເນາະ ໃສ່ນີ້ເນາະ. ໜູໄຮ່ເນາະ. ໂອເຄ ແຕ້ມທີສາມມາແລ້ວເນາະ. ໂອເຄ ເຮົາລຸ້ນເບິ່ງຫຼັງຕໍ່ໄປເນາະ. ມື້ນີ້ເຮົາຊິໄດ້ຈັກໂຕເນາະ. ໂອເຄ ໄປກັນເລີຍ. ໂອເຄເນາະທຸກຄົນ ເປັນໝາຍສວນສາລີເນາະ ເຮົາໃສ່ຢູ່ແຄມເນາະ. ໂອເຄ ເບິ່ງນຳກັນເລີຍ. ອ້າວ ທຸກຄົນ ລຽບຮ້ອຍ. ລຽບຮ້ອຍ. ຖືກໃໝ່ໆເນາະ. ໄດ້ປີ້ງ ໄດ້ປີ້ງແລ້ວທຸກຄົນ. ແຕ້ມທີສີ່ມາລະ. ໄດ້ປີ້ງແລ້ວ ໄດ້ປີ້ງແລ້ວ. ໂອເຄ ລຸ້ນເບິ່ງຫຼັງຕໍ່ໄປເນາະ. ຫຼັງນີ້ບໍ່ຖືກເນາະ. ອ້າວ ບໍ່ລະ ໂອ້ຍ ໜີບມືລະ ໂອ້ ມືຈົນແດງລະ. ເມື່ອກີ້ກັບໜີບມືບ່າວຕີເນາະ ໂອ້ ຍາມເຊົ້າ ຍາມໜາວ ເຈັບອີ່ຫຼີ ເຈັບເຕີບ ເຈັບເຕີບ. ຫຼັງນີ້ກໍບໍ່ຖືກເນາະ. ອ້າວ ຖືກແລ້ວເນາະ ໂອ້ ໜູນ້ອຍ ນ້ອຍກໍຍັງຖືກເນາະ ໂອ້ຍ ບໍ່ຖືກລຸ້ນພໍ່ລຸ້ນແມ່ ອັນນີ້ຖືກລຸ້ນລູກເລີຍ. ບໍ່ເປັນຫຍັງເນາະ ເອົາໄປປີ້ງເນາະ ແຊບ. ໂອເຄ ລຸ້ນເບິ່ງຫຼັງຕໍ່ໄປເນາະ. ມື້ນີ້ບ່າວຕິມາຜູ້ດຽວ ບໍ່ມີຄົນຖືກ້ອງໃຫ້ເດ້. ໂອເຄ ເບິ່ງຫຼັງຕໍ່ໄປເນາະ. ບໍ່ຖືກເນາະ ບໍ່ຖືກເນາະ. ທາງກໍຍາກເນາະ ບ່າວຕິໃສ່ຢູ່ນີ້ເນາະ. ເອົ້າ ບໍ່ເຫັນກັບ ອ້າວ ຖືກອີກແລ້ວ. ໝານ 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 ມື້ນີ້ ໂອ້ ສາຍຈົນຂາດເນາະ ສາຍກັບຈົນຂາດ. ໂອເຄ ເບິ່ງຫຼັງຕໍ່ໄປເນາະ. ນີ້ຈະເປັນໄມ້ ເປັນຈຸດທີສາມ ບ່ອນບ່າວຕິໃສ່ເນາະ. ອັນນີ້ຈະເປັນສວນຢາງເຂົາເຈົ້າເນາະ ສວນຢາງພາລາເນາະ. ແລ້ວບ່າວຕິໃສ່ຢູ່ແຄມສວນລົງໄປພຸ້ນ. ຈຸດທຳອິດຢູ່ເທິງເນາະ ຈຸດທີສອງຢູ່ສວນສາລີພຸ້ນເນາະ ແລະ ອັນນີ້ເປັນຈຸດທີສາມເນາະ. ໂອເຄ ດຽວເຮົາໄປລຸ້ນເບິ່ງນຳກັນວ່າຊິຖືກຫຼືບໍ່ຖືກເນາະ. ໂອເຄ ດຽວລຸ້ນເບິ່ງນຳກັນເນາະ. ຫຼັງແລກເນາະ ເອົ້າ ກັບບໍ່ເຫັນ ສາຍ ໂອ້ ຖືກເນາະ ແຕ່ວ່າຫຼຸດເນາະ ຍັງແຕ່ຫາງບັດນີ້ເນາະ. ເຮັດຈັ່ງໃດກິນຫາງນີ້? ຫຼັງທຳອິດກໍຖືກແລ້ວເນາະ ແຕ່ວ່າຫຼຸດ. ໂອເຄ ດຽວມາລຸ້ນເບິ່ງຫຼັງຕໍ່ໄປເນາະ. ຫຼັງທີສອງ ລຽບຮ້ອຍ ຫຼັງທີສອງ ຫຼັງທີສອງ ໝາຍທີສາມ ລຽບຮ້ອຍ. ມີແຕ່ໜູນ້ອຍເນາະ ບໍ່ເປັນຫຍັງ ພໍໄດ້ປີ້ງເນາະ. ໂອເຄ ລຸ້ນເບິ່ງຫຼັງຕໍ່ໄປເນາະ. ຕອນນີ້ເຮົາກໍຢາມກັບແລ້ວເນາະ ດຽວມາສະຫຼຸບຜົນງານ. ນີ້ ຜົນງານເຮົາມື້ນີ້ເຮົາໄດ້ເກົ້າແຕ້ມເນາະ. ຖືວ່າບໍ່ແຫ້ວເນາະ ແຕ່ວ່າມັນເປັນໜູນ້ອຍເນາະ ຖືວ່າກະໝານຢູ່ ພໍໄດ້ປີ້ງຢູ່. ໂອເຄ ເປັນແນວໃດ ດຽວຖ້າເບິ່ງ ຕິດຕາມເບິ່ງ EP ຕໍ່ໄປເນາະ. ອັນນີ້ຫາກະ EP ທີໜຶ່ງເດີ້ນີ້ ຫາກະເຮັດຄລິບແລກເດີ້ທຸກຄົນ. ດຽວຕິດຕາມເບິ່ງຄລິບຕໍ່ໄປເດີ້ທຸກຄົນ. ຝາກກົດຕິດຕາມໃຫ້ເດີ້ ຝາກເປັນກຳລັງໃຈໃຫ້ບ່າວຕິເດີ້. ໂອເຄ ບາຍ.